ບາຍດີ ມື້ນີ້ເຈີອ້າຍຟິວອີກແລ້ວເດີ້. ເຮົາຈະເບິ່ງໝອນວ່າໃຫຍ່ຂຶ້ນ ມື້ທີ 11. ເບິ່ງຕົວໝອນລູກ. ເມື່ອກີ້ເຫັນມົດກໍ ມົດເລີຍ ລູກເຫັນມົດ ລູກຕ້ອງເອົາອອກເດີລູກເດີ. ລູກກໍຕ້ອງໃຈອອກ ມັນເຫັນຕົວມົດບໍ່? ໂອ້ ໝອນໃບໃໝ່ຂະໜາດເລີຍເນາະ ສົດໆເນາະລູກເນາະ. ລູກເຫັນຢູ່ໃສລູກ? ເຫັນແລ້ວເອົາມັນອອກເດີ. ຕົວໝອນບໍ່ມັກຕົວມົດເດີ. ໂອເຄ ເກືອມັນເລີຍລູກ. ໂອ້ ເບິ່ງໝອນນີ້ ມັນຢາກກິນເຂົ້າໄດ້ຫັ້ນນະລູກ. ເກືອຕົວນີ້ກ່ອນລູກ ໂຫ່ນີ້ກ່ອນ. ລູກເອົາໃສ່ລູກເບິ່ງຕົວມົດເດີລູກເດີ. ລູກປືດເບິ່ງວ່າມີຕົວມົດບໍ່. ໂອ້ ມີຕົວມົດນີ້ລູກ ນີ້ໆໆ ຫັ້ນນະ ມີຕົວມົດນີ້ໆ. ຈັບມັນອອກກ່ອນລູກ ມື້ໜຶ່ງໝອນເຮົາຊິຕາຍ. ເບິ່ງດີໆລູກ. ລູກກໍມັກລ້ຽງໝອນຫຼາຍບໍ່? ລູກມັກລ້ຽງໝອນ ຫຼືວ່າລູກມັກຊ່ອຍແມ່? ຊ່ອຍແມ່. ຮະ? ຕົວໃດ? ລ້ຽງໝອນ. ມັກລ້ຽງໝອນເນາະ. ສຸດຫຼໍ່ຂອງເຮືອນເດີນີ້ເດີ. ໄດ້ຈັກປີແລ້ວລູກ? 9 ປີ. ໜ້າ 9 ປີແລ້ວ. Look, it's just a stupid game, okay? Don't be so idiotic and think it's going to upset you. It don't really happen. I know they're assholes, but they're in the game. ໃສ່ເລີຍເນາະທຸກຄົນ. ຍາມນີ້ນະ ມັນມັກມີເພຍເດີ ໃບໝອນນະ ແລ້ວກໍມີອັນຕົວມົດເນາະ ເພາະວ່າເຮົາເດັດໃໝ່ໆເດ້ທຸກຄົນ. ເຮົາເດັດໃໝ່ໆເນາະ ມັນອາດຈະມີແມງໄມ້ເນາະ ໄປກັດຕົວໝອນເຮົາເດີ ເນາະລູກເນາະ. ເບິ່ງດີໆລູກ. ມັນເປັນຂີ້ເຫຍື້ອ ລູກກໍເອົາອອກແມ່ລູກ. ໃບໃດບໍ່ງາມ ລູກກໍເອົາອອກແມ່. ວັນທີ 11 ແລ້ວ ໂຕໝອນຍັງບໍ່ທັນນອນເທື່ອເດີລູກ ຍັງບໍ່ທັນນອນເນາະ. ແຕ່ວ່າມີບາງໂຕນີ້ ຂຶ້ນມາແລ້ວ. ໂດຍ ໂອເຄ. ປີໜ້າລູກຢູ່ຫ້ອງ ປ. ຫຍັງລູກ? ບອກລູກຄ້າແດ່. ຫ້ອງ ປ. 5. ປ. 5 ນະ. ໂດຍ. ໂອ້ ປ. 5 ໂຮງຮຽນໃດເກາະ? ລູກເປັນເດັກໂຮງຮຽນຫຍັງເກາະ? ໂຮງຮຽນ ຫື? ໂຮງຮຽນຫຍັງ? ໂຮງຮຽນຫຼວງພະບາງ. ໂຮງຮຽນຫຼວງພະບາງ. ໂອເຄ ໂອ້ ໂອເຄ. ມາເກືອຕົວນັ້ນລູກ ມາເກືອຕົວນັ້ນນີ້ ມັນມີສອງໂຫ່ເດ້ທຸກຄົນ. ໃຫຍ່ໆກໍລູກຄົນນີ້. ໂອເຄ ມື້ອື່ນເຮົາເຈີກັນ ມື້ອື່ນເຮົາເຈີກັນ ໝອນມື້ທີເທົ່າໃດກໍລູກ? 12. 12 ເນາະ. ມື້ວານນີ້ລູກເວົ້າຜິດ ຕ້ອງມາຂໍໂທດກ່ອນແມ່. ຂໍໂທດຜິດນະ. ຂໍໂທດທີ່ເວົ້າຜິດເນາະ ເພາະວ່າມື້ວານນີ້ລູກເວົ້າວ່າວັນທີ 10 ເປັນວັນທີ 9 ເດ້ ແມ່ນບໍ່? ໂອເຄ. ເຮີ້ຍ ຝຣັ່ງນ້ອຍລ້ຽງໝອນເດີນີ້ເດີ. ໃຜບໍ່ເຄີຍເຫັນຝຣັ່ງລ້ຽງໝອນເນາະ. ແມ່ກໍຈະ ອ້າຍແຟງກໍຢາກເຮັດບໍ່ລູກ? ອັນ ຟິວຕ້ອງເຮັດເອົາໄດ້ເດ້ ບອກອ້າຍແຟງໄດ້ລູກ. ສອນອ້າຍແຟງໄດ້. ຕ້ອງລະວັງຫຍັງແດ່ລູກ? ໂດຍ ເຫັນມົດແລ້ວເອົາອອກ. ເຫັນມົດແລ້ວຕ້ອງເອົາອອກເດີ ເພາະວ່າໃບໝອນມັນ ໂຕໝອນຊິຕາຍເນາະ. ລູກຊື່ຫຍັງເກາະ? ແຟງ. ອ້າຍແຟງຈັກປີແລ້ວລູກ? 9. ອ້າວ ລູກກັບອ້າຍຟິວສ່ຳກັນຫວາ? ແມ່ນ. ເປັນຫຍັງລູກຄືອາຍຸສ່ຳກັນ? ເຮົາເປັນຝາແຝດ. ຝາແຝດນະ. ແມ່ນ. ຢູ່ບ້ານໃດເກາະ? ເຮົາຢູ່ບ້ານໃດ? ບ້ານທົ່ງ. ບ້ານທົ່ງ. ແມ່ນ. ເມືອງໃດເກາະ? ເມືອງຫຼວງພະບາງ. ໂອ້ ເຮົາມີຟາມໝອນຢູ່ໃສເກາະລູກ? ເອົາໃສ່ຄືນແມ່ລູກ. ເຫັນຕົວໝອນ ມັນນີ້ໆ ຈະບໍ່ເຫັນຕົວໝອນ. ໂດຍ ເພາະວ່າແມ່ປ່ອຍໄຂ່ຢູ່ໃນຕົ້ນໝອນນີ້ລູກ. ເພາະວ່າແມ່ລອງທົດລອງປູກໄຂ່ຢູ່ໃນຕົ້ນໝອນເດ້ນີ້ລູກ ແລ້ວມັນກໍເລີຍວ່າ ອັນນັ້ນ ມັນກໍເລີຍມີໃບຕົ້ນໝອນມາລູກ. ເອົາໃສ່ເລີຍລູກ. ແມ່ເຮັດໝອນນີ້ເພາະຫຍັງ? ມັນກໍເຮັດຫຍັງດີ? ເພາະວ່າເຮົາຈະເອົາມາເປັນສາວໄໝນີ້ລູກ. ແລ້ວກໍຖ້າເຮົາບໍ່ ເຄີຍຈັບອັນຕົວໃຫຍ່ໆ ຢ້ານໃຫ້ຕົວໝອນມັນຈະຕາຍຕິ? ບໍ່ແມ່ນຄວາມຈິງລູກ. ມັນຕາຍຍ້ອນວ່າ ຄົນແປກໜ້າມາແລ້ວ ອັນມັນເຮັດບໍ່ສະອາດ ມີສານເຄມີມາ ແລ້ວເຮັດໃຫ້ຕົວມ່ອນຕາຍ. ມັນບໍ່ໄດ້ກ່ຽວກັບວ່າເຮົາຖ້ວງໃບຢານແລ້ວມັນຕາຍເດີ ອັນນີ້ມັນບໍ່ແມ່ນຄວາມຈິງ. ແຕ່ວ່າຫຼາຍຄົນເຂົ້າໃຈຜິດຊື່ໆ ແຕ່ຄວາມຈິງມັນບໍ່ແມ່ນເນາະ. ໂອເຄ ເບິ່ງຜູ້ບ່າວນ້ອຍເກືອມ່ອນ. ເອົາ ຈະໃສ່ລູກເບິ່ງມົດແດ່ ເບິ່ງຕົວມົດນີ້ເດີ ໃສ່ໃຫ້ມັນເປັນລະບຽບ ແລ້ວເບິ່ງຕົວມົດແດ່. ນະ ໂດຍ ເຮົາມີອັນ ສວນມ່ອນຢູ່ບ້ານຫຍັງເກາະແຝງ? ສວນມ່ອນຂອງເຮົາຢູ່ບ້ານຫຍັງ? ບ້ານຫຍັງ? ຈານຫຍັງ? ຮະ? ບ້ານຈານຫຍັງ? ບ້ານຈານເໜືອວ່າແມ່. ບ້ານຈານເໜືອ. ມີສວນມ່ອນຢູ່ບ້ານຈານເໜືອເດີທຸກຄົນ. ແມ່ຄ້າກໍວາງແຜນອັນ ຊິເປີດແບບວ່າໃຫ້ໝູ່ເພື່ອນເຂົ້າໄປຢ້ຽມຢາມປີໜ້າເນາະ ຖ້າເບິ່ງນຳກັນເດີ ເພາະວ່າທາງເປື້ອນຫຼາຍເນາະ ຢູ່ສວນຂອງແມ່ຄ້າຫັ້ນນະ ທາງເປື້ອນຫຼາຍ ແລ້ວແມ່ຄ້າກຳລັງເລັ່ງຂະຫຍາຍອັນຕົ້ນມ່ອນຢູ່ເນາະ ຕົ້ນມ່ອນເຮົາມີບໍ່ພຽງພໍເນາະ. ຖ້າວ່າມັນມີຕົ້ນມ່ອນຫຼາຍແລ້ວຈະອັນເຮັດວິດີໂອເຊີນຊວນໃຫ້ທຸກຄົນໄປຢາມເດີ. ເຮົາໄປສວນບໍ່ໄດ້. ລູກ say goodbye ເດີລູກ. ບາຍບາຍ. ເອົາ say goodbye ກ່ອນແມ່ ບໍ່ເວົ້າບາຍບາຍແລ້ວລະ. Goodbye. ມື້ອື່ນເຈີກັນ EP ຫຍັງລູກ? ມ່ອນວັນທີເທົ່າໃດຟິວ? 12. ມື້ອື່ນວັນທີ 12 ເນາະ ລູກຈະມາຊ່ອຍແມ່ເກືອອີກບໍ່? ໂດຍ. ໂອເຄເນາະ ບາຍບາຍເດ້. ບາຍບາຍ. ບາຍບາຍ. ເຮັດຫຍັງລູກ? ຈຳປາ. ໂອ້ ເອົາອ້າຍຈຳປາ ທີ່ເອົາຈຳປາມາເສີລູກຄ້າເດ້ລູກ. ໂອເຄ. ເຮົາມີອັນຈຳປາເນາະ. ເອີຍ ເອົາຈຳປາອອກມາ. ນີ້ ມີໝານ້ອຍພ້ອມເດ້ທຸກຄົນນີ້. ສະບາຍ ເອົາຈຳປາມາ say hi ໄວ້. ໂອ້ ເຮໆ ນະ ຊື່ຈຳປາເດີແມ່ ຂ້ອຍຊື່ຈຳປາເດີນະ ສາວຈຳປາ ບາຍບາຍ ວິລິບ ບາຍບາຍ. ບາຍບາຍ.